ໂອ້ ລາວຂີ່ລົດເກັ່ງເດີບາດນີ້ພີ່ນ້ອງເອີຍເນາະ. ຫຍ້າຫຼາຍແທ້ນີ້ນ້ອງ ງົວ ເອົາງົວມາກິນເດ້. ຫຍ້າງາມອີ່ຫຼີ ມືດຂຽວພີ່ນ້ອງເອີຍເນາະ. ແຕ່ວ່າມັນສ່ວນຫຼາຍທາງນີ້ບໍ່ມີງົວ. ໂອ້ຍ ກ່ຽວໃຫ້ງົວເດ້ນີ້ພີ່ນ້ອງເອີຍ ຄືຊິຄັກ. ງາມອີ່ຫຼີ ຫຍ້າ ຫຍ້າຄ້າຍໆກັບຫຍ້າຫວານ ຫຍ້າອັນນັ້ນນະພີ່ນ້ອງເອີຍເນາະ. ສວນນ້ອງອອນ. ໂອ້ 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 ອັນນີ້ກໍສວນເຈົ້າເບິດເລີຍບໍ່? ເຈົ້າປູກບໍ່? ໂດຍ. ໂອ້ ເສຍຫຍ້າມັນນີ້ ຫຍ້າສາລີ. ເສຍຫຍ້າອັນນີ້ບໍ່? ໂດຍ. ລົກໆໄປ. ໂດຍ. ໂຕ ອັນນີ້ນັ້ນ ຕັ້ງແຕ່ຜົວເຈົ້າປູກຕະກີ້ພຸ້ນບໍ່? ໂດຍ. ພີ່ນ້ອງເອີຍເນາະ ຕອນນີ້ຜົວບໍ່ຢູ່ແລ້ວກໍຄົວເອົາເນາະນ້ອງເນາະ. ໂດຍ. ອັນນີ້ເຈົ້າປູກຫຍັງແດ່ ອັນນີ້ຢູ່ໃນສວນນີ້? ປູກໝາກສາລີ. ໄປ ເຂົ້າໄປເບິ່ງຢູ່ຫັ້ນ. ໂອ້ ປູກໝາກສາລີ. ໂດຍ. ກຳລັງອອກນີ້ພີ່ນ້ອງເອີຍ ກຳລັງງາມ. ແຕ່ວ່າຫຍ້າຮົກຊ້ຳເນາະ. ຢູ່ທຽມບ້ານຫົວຈັງນັ້ນ. ເພິ່ນ ທຽມບ້ານຫົວຈັງວ່າເຮົາ ວາສະໜາເຈົ້າບາບທຸກແຮງ. ບັດຜົວເຈົ້າເມືອ ມື້ໜ້າໃຫ້ມາຕັດຖິ້ມ ວາສະໜາເຮົາບາບ. ຫຼາຍມື້ເຕີບແລ້ວພີ່ນ້ອງເອີຍເນາະ ທີ່ບ່າວຈັນບໍ່ໄດ້ແວະວຽນເຂົ້າມາຢ້ຽມຢາມຖາມຂ່າວທາງນ້ອງສອນ ນ້ອງອອນ ພີ່ນ້ອງເອີຍເນາະ. ນ້ອງອອນນອນໜາວ ພີ່ນ້ອງເອີຍເນາະ ນອນກອດລູກສາວທັງສີ່ ວ່າຊັ້ນຊະເນາະ. ຢູ່ກັນແບບແມ່ລ້ຽງດ່ຽວ. ໂອ້ຍ ພີ່ນ້ອງເອີຍ ຈັ່ງໃດຊະເນາະ ບຸນວາສະໜາ ຟ້າເປີດ ແຕ່ວ່າຍັງມີກຳ ວ່າຊັ້ນຊະ ພີ່ນ້ອງເອີຍເນາະ. ເອົາເນາະ ຕອນນີ້ທາງບ່າວຈັນກະຕັດພາບບັນຍາກາດຕອນບ່າຍໆ ແດດກະຮ້ອນໆ ມື້ນີ້ພີ່ນ້ອງເອີຍ ລົມຫ້ວຍໆເນາະ. ກັບທັກທາຍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ພໍ້ກັນກັບບ່າວຈັນຄືເກົ່າມື້ນີ້ພີ່ນ້ອງເອີຍ. ພໍ້ກັນມື້ນີ້ທາງບ່າວຈັນຕັດພາບບັນຍາກາດມາທາງພີ້ເນາະ ເຂົ້າມາຢ້ຽມມາຢາມຖາມຂ່າວ ເບິ່ງທາງນ້ອງອອນກ່ອນພີ່ນ້ອງເອີຍເນາະ. ນອນກອດລູກສາວວ່າຊັ້ນພີ່ນ້ອງເອີຍເນາະ. ຄວັນຟືນຄວັນໄຟລຸກກຸກກົວຢູ່ມື້ນີ້ພີ່ນ້ອງເອີຍເນາະ. ໂອ້ ໂທ້ ພີ່ນ້ອງເອີຍເນາະ. ກະງຽບສະຫງົບດີທາງເຮືອນເພິ່ນກະໄດ້ເນາະ. ເອີຍ ເອີຍ ເອົ້າ ໃຜ ອັນຜູ້ໃດນີ້ ຜູ້ໃດ ຜູ້ໃດ ຜູ້ໃດນີ້ ນ້ອງອັນບ້ານໃໝ່ບໍ່ນະ? ໃຫຍ່ໄວແທ້ພີ່ນ້ອງເອີຍເນາະ ມາມື້ນີ້ຈົນຊິອຸ້ມບໍ່ໄດ້ແຫຼະເນາະ. ສະບາຍດີເນາະ. ມາກິນເຂົ້າ ກິນເຂົ້າ. ປາດໂທ້ ກິນເຂົ້າກັບອີ່ຫຍັງມື້ນີ້ ກິນເຂົ້າກັບຫຍັງ? ຕົ້ມຜັກພີ່ນ້ອງເອີຍ ຕົ້ມຍອດຜັກ ອັນໝາກອຶເນາະ ກັບເຂົ້າໄຮ່ງາມໆນີ້ພີ່ນ້ອງເອີຍເນາະ. ນ້ອງອັນວັນທອງເນາະ ແລ້ວກະນ້ອງຄອນ. ອ້າຍ ໜ້າເປັນ ເຮັດອີ່ຫຍັງມາອີກແລ້ວນີ້? ເບິ່ງຫາ ເບິ່ງຫາ ປິ່ນມາຢູ່ ບໍ່ລູກ ໄປເຮັດຫຍັງມາ? ໂອ້ຍ ພີ່ນ້ອງເອີຍເນາະ. ໃສອີກຜູ້ໜຶ່ງເດ້ ໄປທາງໃດລູກເຈົ້າ? ໄປສອນ. ໂອ້ ຜູ້ນັ້ນດຸແທ້ພີ່ນ້ອງເອີຍເນາະ. ເອົາ ກິນ ກິນລູກຫຼ້າ ກິນໂລດ. ກິນ ກິນ ກິນ. ເຕົ້າກະໂຕກບິນແລ້ວກະໄດ້ພີ່ນ້ອງເອີຍເນາະ ຕີນມັນອອກໄປເລີຍ. ເອົາເລີຍ ເອົາເລີຍ ກິນໂລດ ກິນໂລດເນາະ ແຊບໆໂລດ. ແຊບໆ ແຊບໆ. ກິນເຂົ້າທ່ຽງພີ່ນ້ອງເອີຍ ລູກສາວເພິ່ນ. ບໍ່ມີຫຍັງກິນບໍ່? ຕາຍ ພີ່ນ້ອງ ຈິ້ມໝາກນ້ຳພິກກັບອັນຕົ້ມຜັກມື້ນີ້ເນາະ. ເອົາ ພີ່ນ້ອງເອີຍເນາະ ຈັ່ງຊັ້ນເອົາໝີ່ເດີ ອັນລະບ່າວເອົາໝີ່ມາໃຫ້ເດີເນາະ ໄວ້ຕົ້ມສູ່ລູກກິນເດີ. ເອີຍ ພີ່ນ້ອງເອີຍ ເອົ້າເນາະ ທາງນ້ອງອອນເພິ່ນກະລໍ ຫຼັງຈາກລໍນີ້ ພີ່ນ້ອງເອີຍ ລໍອັນອຸປະກອນ ໂດຍ ເນາະ ອຸປະກອນເຮັດເຮືອນໃຫ້ນ້ອງສອນເພິ່ນ ເຮັດເຮືອນຄົວໃຫ້ລາວ ວ່າຊັ້ນ ພີ່ນ້ອງເອີຍເນາະ ກະຍັງບໍ່ທັນມາ ກະເລີຍແວະວຽນເຂົ້າມາຢ້ຽມເບິ່ງກ່ອນເນາະ. ນີ້ແຫຼະ ປາໂຕ ອັນນີ້ອາຕຽວເພິ່ນເອົາມາແຕ່ໃສຫຼາຍແທ້ນີ້ ຢູ່ສວນ. ເອົາເມືອ ຮະ? ເອົາເມືອແຕ່ບ້ານສະມູນ. ເອີ ເພິ່ນອັນໄປເອົານຳອັນພີ່ນ້ອງບໍ່? ໂດຍ. ພີ່ນ້ອງເອີຍເນາະ ໝ່ອງເຮັດຢູ່ເຮັດກິນລາວຫັ້ນ ພີ່ນ້ອງ. ເປັນນີ້ໃດຊັ້ນອັນນັ້ນເນາະ ອັນຝົນຕົກມາ ໂດຍ ໃຊ້ໄດ້ຢູ່ບໍ່ນ້ອງ? ໂດຍ. ເອີ ເບິ່ງກ່ອນເນາະ. ໝົດເຮົາອາບແລ້ວ. ອາບຮຽບຮ້ອຍແລ້ວ. ໂດຍ. ເມືອແຕ່ເຮັດເສຍຫຍ້າຜັກ. ເອີ ອາບຢູ່ນີ້ເນາະ. ອັນນັ້ນບໍ່ລົດເຈົ້ານະ? ໂດຍລະ. ລົດລາວ ພີ່ນ້ອງເອີຍ. ເຈົ້າກໍຂີ່ບໍ່? ເຈົ້າຂີ່ເປັນນະ? ເຮົາຂີ່ ເຮົາໄວ. ຮະ? ເຈົ້າກໍຂີ່ເປັນບໍ່? ໂດຍ. ເປັນແລ້ວ. ເປັນໜ້ອຍ. ເອີ ພີ່ນ້ອງເອີຍເນາະ ໂອ້ ລາວຂີ່ລົດເປັນນີ້ແຫຼະ ລ່າສຸດນີ້ເນາະ ພີ່ນ້ອງເນາະ ທາງນ້ອງອອນເພິ່ນກໍໄດ້. ເອີ ເອົາ ໂຕ່ງໄດ້ຢູ່ເນາະ ຖືກອັນຈັງຫວະມັນຢູ່ເນາະ ນ້ອງເນາະ. ໂດຍ. ເອີ ຝົນຕົກລົງມາ ໃສ່ນ້ຳອັນພໍໄດ້ຕົງ ຈັ່ງບໍ່ໄດ້ຖິ້ມວ່າຊັ້ນ ພີ່ນ້ອງເອີຍເນາະ. ໂດຍ. ໂທ້ ຝົນຕົກມື້ວານນີ້ກໍໄດ້ເນາະ. ໂດຍ. ປຽກເປ້ຍຢູ່ ພີ່ນ້ອງເອີຍ ແຕ່ວ່າມື້ນີ້ຄືຊົງຊິບໍ່ຕົກດອກມື້ນີ້ເນາະ. ໂດຍ. ເປັນຈັ່ງໃດຊັ້ນເນາະ ທາງບ່າວບຸນເພິ່ນມາແຈ້ງຂ່າວດີຫຍັງແດ່ມື້ນັ້ນ ພີ່ນ້ອງເອີຍເນາະ. ເຫັນ ໂດຍ ທາງບ່າວບຸນຄືວ່າບອກວ່າມີນ້ຳບໍ່? ໂດຍ. ນ້ອງ ໂອ້ ນ້ຳປະປາ ເພິ່ນຊິເຂົ້ານ້ຳປະປາໃຫ້. ໂດຍ. ໂຕ ສະຄັກແຫຼະສະບາດນີ້ ພີ່ນ້ອງເອີຍເນາະ. ຕໍ່ມາແລ້ວກໍໃຫ້ເພິ່ນເຮັດເປັນຖານເປັນຈຸດໄວ້ເດີ. ໂດຍ. ແລ້ວກໍເປີດອາບເປີດກິນເນາະ ກິນກໍໄດ້. ສ່ວນຫຼາຍນີ້ເພິ່ນຊິກິນເດ້ ແຕ່ເບິ່ງເນາະ. ໂດຍ. ພີ່ນ້ອງ ຈັ່ງບໍ່ໄດ້ໄປຫາບທາງອື່ນ. ມື້ນີ້ເຈົ້າໄປຫາບໃສ? ເຫັນເຈົ້າມື້ນັ້ນພາກັນວິ່ງ ຄືວ່າແລ່ນໄປພຸ້ນມື້ນັ້ນບໍ່? ແມ່ນບໍ່? ໂດຍ ເຮົາແລ່ນມາຕັກ. ມັນມີນ້ຳ ນ້ຳແບບໃດຢູ່ຫັ້ນ? ນ້ຳຫຍັງ? ນ້ຳຫ້ວຍ. ນ້ຳຫ້ວຍ. ໂດຍ. ອໍ ນ້ຳຫ້ວຍບໍ່ສະອາດ. ນ້ຳຫ້ວຍແຕ່ເຮືອນນ້ອງຮອນດາ. ອໍ ນ້ຳແຕ່ມັນໄຫຼລົງແຕ່ພີ້ແຫຼະ. ໂດຍ. ລົງໄປພຸ້ນເຈົ້າຕັກເອົາຄືເກົ່າ. ໂດຍ. ຕາຍຄັກບາດນີ້ ພີ່ນ້ອງເອີຍເນາະ. ເອີ ເອົາເນາະ ກະລໍມື້ລໍວັນກ່ອນ ນັດອັນວ່າທາງກົມນ້ຳເພິ່ນກ່ອນ ພີ່ນ້ອງເອີຍເນາະ. ນ້ຳເພິ່ນກຳລັງຊິມາເບິ່ງ ຟັງເບິ່ງມື້ອື່ນມື້ຮືວ່າຊັ້ນ ພີ່ນ້ອງເອີຍເນາະ. ເຫັນທາງບ່າວບຸນເພິ່ນໂທຫາເມື່ອກີ້ນີ້ ເພາະວ່າກົມນ້ຳປະປາເພິ່ນບໍ່ຢູ່ເຂດ ເພິ່ນໄປສະຫວັນວ່າຊັ້ນ ຫົວໜ້າເພິ່ນ ພີ່ນ້ອງເອີຍ ກໍເລີຍຊິຊ້າແດ່ໜ້ອຍໜຶ່ງເນາະ. ຈັກມັນເຮືອນລາວນີ້ມັນຊິຢູ່ໄກແດ່ ພີ່ນ້ອງ ກໍຢ້ານຊິເສຍຫຼາຍກວ່າໝູ່ຢູ່. ຄຳວ່າເຮືອນນ້ອງສອນເພິ່ນນັ້ນຄືຊິຖືກຢູ່ນະເນາະ ເພາະວ່າມັນໃກ້ທາງ. ເອີ ເປັນຫຍັງລູກຫຼ້າ ເປັນຫຍັງຮະ? ບໍ່ ຢາກກິນ ຢາກກິນນັ້ນ ຢາກກິນຫຍັງ ລູກເຮົາເອີ້ນ. ເພິ່ນຢາກກິນຫຍັງ? ຢາກກິນອາຫານ ຢາກກິນປາແຫ້ງ. ຢາກກິນປາແຫ້ງ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ກິນຕົ້ມຜັກມັນບໍ່ແຊບ. ຕົ້ມໝີ່ໄດ້ ຊິໃຫ້ເພິ່ນຕົ້ມໝີ່ໄປ. ໂດຍ. ຕົ້ມໝີ່ ອັນຕົ້ມໝີ່ໄປນ້ອງໄປ ມາຕົ້ມເບິ່ງຢູ່ນີ້ ເອົານ້ຳມາໃສ່ໝໍ້ ແລ້ວກໍຕົ້ມໃຫ້ນ້ອງເພິ່ນ ໃຫ້ລູກເບິ່ງຢູ່. ໂດຍ. ນີ້ ພີ່ນ້ອງເອີຍ ອັນນີ້ມີຫຍັງຊັ້ນ? ເຂົ້າລູກເຮົາ. ເອົາເບິ່ງຢູ່ ມາຕົ້ມໃສ່ໝໍ້ນ້ອຍໂຕໜຶ່ງຫັ້ນ ຕັກນ້ຳໃສ່ຫັ້ນກໍປົວະໆໆໆ ແປັບໜຶ່ງ. ເອີ ມາຕົ້ມໝີ່ ຕົ້ມໝີ່ໃຫ້ເພິ່ນໄວ້ ໄວ້. ເອົາບໍ່? ເອົາຕົ້ມຫໍ່ໜຶ່ງກັບສາກ່ອນເນາະ. ແຊບບໍ່ລູກຫຼານ ແຊບບໍ່? ບໍ່ແຊບກໍກິນເນາະ. ນ້ອງຄອນ ພີ່ນ້ອງເອີຍເນາະ ລູກສາວຄົນໃຫຍ່. ໂອ້ ລາວຂີ່ລົດເກັ່ງເດີບາດນີ້ ພີ່ນ້ອງເອີຍເນາະ. ເຜີແປັບດຽວ ໄປເອົາອຸປະກອນລົງຈາກລົດໃຫ້ນ້ອງສອນເພິ່ນເມື່ອກີ້ນີ້ເນາະ. ເອີ ໄປປະລາວເລີຍ ພີ່ນ້ອງເອີຍເນາະ. ມາແຕ່ໃສ ເຫື່ອໃດໄຄຍ້ອຍ? ສະບາຍດີ. ມາໃສ? ມາແຕ່ເສຍຫຍ້າມັນ. ເອີ ພີ່ນ້ອງເອີຍເນາະ. ໂອ້ ຂີ່ລົດເກັ່ງເນາະ ເຈົ້າກໍບາດນີ້ ສັດຈວດໆ ພີ່ນ້ອງເອີຍ. ຮຽນຈັກມື້? ຮຽນຈັກມື້? ສີ່ມື້. ຮຽນສີ່ມື້. ໂດຍ. ໂອ້ ເກັ່ງກວ່ານ້ອງແຊເດ້ນີ້ ພີ່ນ້ອງເອີຍ. ນ້ອງແຊຮຽນເປັນເດືອນຍັງບໍ່ໄດ້ເນາະ ຍັງບໍ່ໄດ້ເລີຍນ້ອງແຊເພິ່ນ ພີ່ນ້ອງເອີຍ. ອັນນີ້ຂີ່ໄດ້ເນາະ. ລູກບໍ່ນອນ ເຮົາໄປເສຍຢາມັນ. ອັນນີ້ບໍ່ລູກເຈົ້ານະ? ໂດຍ. ຢ່າໃຫ້ມັນ ໝໍນ້ອຍອັນອຸ້ມເອົາກ່ອນ. ເອົາໄດ້ເຈົ້າກັບນ້ອງລູກຫຼ້າ ເອົາອັນລູກກໍໄດ້ ເອົານ້ອງແທນປ້າກໍໄດ້ ອັນນີ້ພີ່ນ້ອງເອີຍ. ໂອ້ ເກັ່ງໆໆໆເນາະ. ໄປເອົາລົດເຂົ້າໃນກ່ອນຊັ້ນພີ່ນ້ອງເອີຍເນາະ. ເອື້ອຍໄດ້ໄຄຍ່ອຍຢູ່. ແລ້ວແລ້ວບໍ່ເສຍຢາມັນ? ຍັງ. ຍັງຢູ່. ໂດຍ. ກຳລັງຊິໄປອັນເສຍອີກຢູ່ບໍ່ນີ້? ບໍ່ ເຮົາພັກຜ່ອນ. ພັກຜ່ອນກ່ອນ ມັນແດດອ່ອນກ່ອນຈັ່ງໄປເນາະ. ໂດຍ. ເອົາ ຈອດໄວ້ນີ້ກ່ອນ ຊັ້ນຈອດໄວ້ນີ້ກ່ອນ ໄປ ເຂົ້າໄປເຮືອນກ່ອນໄປ. ນ້ອງເພິ່ນຂີ່ລົດເປັນເດ້ພີ່ນ້ອງເອີຍເນາະ. ເກັ່ງເດີເນາະ ບໍ່ທຳມະດາເດ້ນີ້. ເອົາ ພີ່ນ້ອງເອີຍ ກະອຸປະກອນມາຮຽບຮ້ອຍແລ້ວ ເຮືອນນ້ອງສອນເນາະ. ກະມີແຕ່ລໍຊ່າງເພິ່ນມາເຮັດມື້ອື່ນ ດຳເນີນການວ່າຊັ້ນພີ່ນ້ອງເອີຍເນາະ. ກະມາຢ້ຽມມາຢາມຖາມຂ່າວນ້ອງເພິ່ນກ່ອນ ທາງນີ້ກໍໄດ້ເນາະ. ເປັນຈັ່ງໃດເຮືອນຊານບ້ານຊ່ອງເນາະ ຢູ່ກັນສີ່ຫ້າແມ່ລູກ ເປັນຜູ້ຍິງເບິດເລີຍພີ່ນ້ອງເອີຍ ອ້ອຍຕ້ອຍເນາະ. ເສຍແຕ່ວ່າຕາລາງລາວບໍ່ມີເຮືອນໄຟເນາະ ເຮືອນຄົວບໍ່ມີ. ໂອ້ຍ ໝາກຫຍັງອັນນີ້ນ້ອງ? ໝາກອຶ. ໝາກອຶເນາະ. ໂດຍ. ອັນສວນເຈົ້າເອງບໍ່? ບໍ່ ສວນນ້າສາວ. ພີ່ນ້ອງເອີຍ ເສຍຢາມັນ ອັນຢູ່ໃສເສຍຢາມັນນີ້? ຢາມັນເຮົາບ່ອນ ບ່ອນເຮັດສວນນີ້ບໍ່? ໂດຍ. ເຮົາປູກໝາກສາລີ. ໂອ້ ປູກ ມີໝາກສາລີນຳອີກ? ໂດຍ. ສວນເຮົາເຮັດແຕ່ເກົ່ານັ້ນ ເຮົາປູກໝາກສາລີ. ໂອ້ ຢາກເບິ່ງເດ້ ອັນພາໄປເບິ່ງໄດ້ບໍ່? ໄດ້. ເນາະ. ໂດຍ. ໄປເບິ່ງກ່ອນພີ່ນ້ອງເອີຍ ພາໄປເບິ່ງສວນລາວກ່ອນ. ໄດ້ຢູ່ບໍ່? ບໍ່ໄດ້ເມື່ອຍຕິເນາະ? ໂດຍ. ໄປເນາະ. ໂອ້ ພີ່ນ້ອງເອີຍເນາະ ເພິ່ນຂີ່ລົດໄປໄດ້ເດ້ນີ້ເນາະ. ກະແຈມີແລ້ວບໍ່? ອັນເພິ່ນເອົາໃສ່ໃຫ້ແລ້ວບໍ່ກະແຈ? ໂດຍ ເຮົາໃສ່ເອງ. ໃຫ້ຮ້ານເພິ່ນໃສ່ຮຽບຮ້ອຍແລ້ວ. ໂດຍ. ຕອນນັ້ນ ຕອນບ່າວຄຳເພິ່ນ ຕອນນັ້ນ ອັນນັ້ນພີ່ນ້ອງເອີຍ ເພິ່ນຊື້ໃສ່ຮຽບຮ້ອຍແລ້ວ. 220,000 ເຮົາໃຫ້ນ້ອງຜົວເຮົາ. ໂອ້ ໃຫ້ບ່າວສອນໄປໃສ່ໃຫ້. ໂດຍ. ເອົ້າ ເວລາລາວເປັນການເປັນງານທາງໄກກະ ລາວມາຢືມເອົາເນາະນ້ອງເນາະ. ໂດຍ. ມາຢືມລົດອ້າຍລົດເອື້ອຍນີ້ໄປໃຊ້. ໂດຍ. ສຳລັບບ່າວສອນເຮົາກໍໄດ້ພີ່ນ້ອງເອີຍເນາະ. ໄປ ຈະໄປເບິ່ງສວນເຈົ້າກ່ອນພີ່ນ້ອງເອີຍເນາະ. ໂດຍ. ຝາກລູກນຳລູກ ແລ້ວກະມີເວລາບາດນີ້ພີ່ນ້ອງເອີຍເນາະ ໄປເບິ່ງຮົ້ວເບິ່ງສວນໄດ້ແດ່. ກໍສະບາຍແບບໜຶ່ງຢູ່ເດ້ພີ່ນ້ອງເອີຍເນາະ ພໍໄດ້ຢູ່ ພໍໄດ້ຢູ່ເນາະ. ໂດຍ. ໄປເນາະ ໄປເບິ່ງສວນເບິ່ງໄຮ່ນ້ອງສອນ ນ້ອງອອນເພິ່ນກ່ອນ. ອໍ ຕັ້ງແຕ່ຕະກີ້ຜູ້ຍັງບໍ່ໄດ້ໄປຢ້ຽມເລີຍພີ່ນ້ອງເອີຍ ແຕ່ບ່າວວິນດີ້ເພິ່ນຊື້ຕານົງຕານາງໃຫ້ຕະກີ້ເນາະ. ປ້າ ຫຍ້າຫຼາຍແທ້ນີ້ນ້ອງ ງົວ ເອົາງົວມາກິນເດ້. ຫຍ້າງາມອີ່ຫຼີ. ມືດຂຽວພີ່ນ້ອງເອີຍເນາະ ແຕ່ວ່າມັນສ່ວນຫຼາຍທາງນີ້ບໍ່ມີງົວ. ໂອ້ຍ ກ່ຽວໃຫ້ງົວເດ້ນີ້ພີ່ນ້ອງເອີຍ ຄືຊິຄັກ. ງາມອີ່ຫຼີ ຫຍ້າ ຫຍ້າຄ້າຍໆກັບຫຍ້າຫວານ ຫຍ້າອັນນັ້ນນະພີ່ນ້ອງເອີຍເນາະ. ສວນນ້ອງອອນ. ໂອ້ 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 ອັນນີ້ແມ່ນ ອັນນີ້ກໍສວນເຈົ້າເບິດເລີຍບໍ່? ເຈົ້າປູກບໍ່? ໂດຍ. ໂອ້ ເສຍຫຍ້າມັນນີ້ ຫຍ້າສາລີ. ເສຍຫຍ້າອັນນີ້ບໍ່? ໂດຍ. ລົກໄປ. ໂດຍ. ໂຕ ພີ່ນ້ອງເອີຍເນາະ ມືດອື້ຄືຢູ່. ອັນນີ້ນັ້ນຕັ້ງແຕ່ຜົວເຈົ້າປູກຕະກີ້ພຸ້ນບໍ່? ໂດຍ. ພີ່ນ້ອງເອີຍເນາະ ຕອນນີ້ຜົວບໍ່ຢູ່ແລ້ວກໍຄົວເອົາເນາະນ້ອງເນາະ. ໂດຍ. ອັນນີ້ເຈົ້າປູກຫຍັງແດ່ ອັນນີ້ຢູ່ໃນສວນນີ້? ປູກໝາກສາລີ. ໄປ ເຂົ້າໄປເບິ່ງຢູ່ຫັ້ນ. ໂອ້ ປູກໝາກສາລີ. ໂດຍ. ກຳລັງອອກນີ້ພີ່ນ້ອງເອີຍ ກຳລັງງາມ ແຕ່ວ່າຫຍ້າຮົກຊ້ຳເນາະ. ໂດຍ. ປາດໂທ້ ເຮົາເສຍແຕ່ເຊົ້ານີ້. ເຮົາເສຍເວລາລູກເຮົານອນ. ລູກນອນແລ້ວຍາດເວລາມາເຮັດ. ໂດຍ. ໂອ້ຍ ພີ່ນ້ອງເອີຍ ພໍໄດ້ກິນເນາະນ້ອງເນາະ. ໂດຍ. ບໍ່ໄດ້ຢູ່ຊື່ໆ ນ້ອງເພິ່ນກໍໄດ້. ລູກເຮົາຕື່ນເຮົາເມືອ. ລູກເຮົານອນເຮົາມາເຮັດແຊວນີ້. ເຈົ້າ ອ້າຍ ພີ່ນ້ອງເອີຍເນາະ ແຕ່ກ່ອນເພິ່ນຊື້ຕາໜ່າງນະໃຫ້ມາອ້ອມໃຫ້ເບິດເລີຍ ແຕ່ວ່າໃຫ້ເພິ່ນເອົາໄປອ້ອມເຮືອນເອົາເນາະ. ໂດຍ. ມັນ ຢາມັນດອກຮົ້ວນີ້ ມັນບໍ່ຄ່ອຍມີງົວມີຄວາຍປານໃດຢູ່ພີ້ ພີ່ນ້ອງເອີຍເນາະ. ໂທ້ ຜູ້ທາງນີ້ກຳລັງແບກແຫລົງໜອງແລ້ວພີ່ນ້ອງເອີຍ ທາງນີ້ເນາະ. ໄປຕຶກປາບໍ່ອ້າຍ? ຕຶກປາ. ໂອ້ ຕຶກປາຢູ່ອັນ ນ້ຳເຊ ນ້ຳຫ້ວຍນີ້ບໍ່? ໂອ້ ພີ່ນ້ອງເອີຍ ເອົາ ມັນໝານເດີ. ຍັງຮົກຍັງຫຼາຍຊ້ຳ ມັນຫຍ້າເນາະ. ໄປເບິ່ງຢູ່ໜອງ ມັນຊິຈັກມື້ມັນຊິແລ້ວນີ້ ເຈົ້າຊິລົກນີ້ພີ່ນ້ອງເອີຍ. ປະມານ 4-5 ມື້. ໂອ້ ມາຖາງຫຍ້າຫຼາຍດີພີ່ນ້ອງເອີຍ. ໂດຍ ລົກໄປນຳເນາະ. ໂດຍ ແນວເຮັດແຕ່ເຊົ້ານີ້ ເຮົາເຮັດບໍ່ ແນວເຮັດເມື່ອກີ້ນີ້. ຍັງຜູ້ແມ່ນເບິດເລີຍ ຜູ້ນົວຢູ່ເນາະ. ຍາດເວລາມື້ເລັກມື້ນ້ອຍໄປເນາະນ້ອງເນາະ. ໂດຍ ດີກວ່າຢູ່ຊື່ໆ ພີ່ນ້ອງເອີຍ. ເພິ່ນກໍບໍ່ໄດ້ຄອຍແຕ່ວາສະໜາຢ່າງດຽວເນາະ. ໂດຍ ເຮັດດ້ວຍມືດ້ວຍແຂ້ງຢູ່ ແຕ່ວ່າມັນແຂ່ງກັບໂຊກຊະຕາບໍ່ໄດ້ເນາະນ້ອງເນາະ. ໂດຍ ງາມໆໆ ຫົວສວນເພິ່ນກໍໄດ້. ສ່ວນຫຼາຍຊ່ວງໄປສົ່ງໂຮງສົ່ງແຮງເພິ່ນນີ້ ໄດ້ໄປຢູ່ບໍ່ເຈົ້າກະຊ່ວງນີ້? ໄປສົ່ງແຮງເພິ່ນມີຫຍັງຊີ້? ຍັງ ບໍ່ ມັນຍາກເນາະ ໄປບໍ່ໄດ້ ລູກເຮົານ້ອຍ. ມື້ນີ້ເຂົາຂົນມັນ ເຮົາຍັງບໍ່ໄດ້ໄປສົ່ງແຮງເຂົາ ເນາະ. ບັດເຖິງຊ່ວງເຈົ້າແລ້ວເດ້ສະບາດນີ້ເນາະ. ໂດຍ ໃຜເດ້ຊິມາຊ່ອຍເນາະ ເພາະວ່າເຈົ້າບໍ່ໄດ້ໄປຊ່ອຍເພິ່ນ ກົນເອງເນາະ. ໂດຍ ເຮົາຖ້າລູກເຮົາໃຫຍ່ກ່ອນ ຈຶ່ງເຮົາມາສົ່ງ. ພີ່ນ້ອງ ເອີຍ ລູກເຮົາຍັງນ້ອຍ ເຮົາປະບໍ່ໄດ້ ລູກເຮົາເອົາບໍ່ໄດ້ ເນາະ. ເອົ້າ ພີ່ນ້ອງເອີຍ ກະຢູ່ນຳບ້ານນຳເມືອງເພິ່ນນັ້ນແຫຼະນ້ອງເອີຍເນາະ. ໂດຍ ເປັນຈັ່ງໃດ ຂ່າວໆ ບໍ່ໄດ້ສືບຕ່າວຂ່າວຫາເພິ່ນເລີຍບໍ່ ນ້ອງ ບ່າວສອນ ບ່າວຄຳເພິ່ນ? ໂດຍ ລາວບໍ່ໄດ້ໂທ ຍັງບໍ່ໄດ້ໂທ ບໍ່ໄດ້ຫຍັງເລີຍ ບໍ່ມີເບີມີຫຍັງບໍ່? ໂດຍ ບໍ່ມີເບີ. ເຮັດຈັ່ງໃດຊະພີ່ນ້ອງ ພໍໄດ້ໂທ ພໍໄດ້ຖາມໄຖ່ເບິ່ງເພິ່ນວ່າມີເປັນຈັ່ງໃດເນາະ. ໂດຍ ດີມີແຮງດີຂຶ້ນບໍ່ ອາການຄຸ້ມຄັ້ງຂອງເພິ່ນຍັງຄືເກົ່າບໍ່? ໂດຍ ນະ ມັນເປັນຈັ່ງໃດ? ເຮົາໄປເບິ່ງແລ້ວ ວາສະໜາເຮົາຢູ່ທຽມບ້ານຫົວຈັງນັ້ນ ເພິ່ນ ທຽມບ້ານຫົວຈັງວ່າເຮົາ ວາສະໜາເຈົ້າບາບທຸກແຮງ ບັດຜົວເຈົ້າເມືອມື້ໜ້າໃຫ້ມາຕັດຖິ້ມ ວາສະໜາເຮົາບາບ. ແບບໃດເກາະ? ແບບຜົວມາ ບັດ ໂດຍ ບັດອັນນ່າ ບັດຜົວມາເນາະ. ໂດຍ ແລ້ວຊິເປັນຈັ່ງໃດບາດນີ້? ໃຫ້ອາຈານເຮັດ ໃຫ້ແມ່ບ້ານຫົວຈັງ ອາທຽມບ້ານຫົວຈັງເຮັດ ໃຫ້ເພິ່ນມາອັນສູດຕັດຫຍັງໃຫ້. ໂດຍ ຕັດ ມາຕັດ. ອໍ ເຮົາໄປເບິ່ງວາສະໜາເຮົາທຸກແຮງ ທຸກແຕ່ນ້ອຍ ຈົນເອົາຜົວກໍຍັງທຸກ ທຸກຍ້ອນຢາກເຮັດນີ້. ອ້າຍ ຊະພີ່ນ້ອງເອີຍເນາະ ເພິ່ນບໍ່ໄດ້ເບິ່ງໃຫ້ບໍ່ຊະ ອັນວ່າແບບວ່າອອກມາແລ້ວຜົວເຈົ້າຊິດີຂຶ້ນ ໂດຍ ຊິບໍ່ເປັນຄືເກົ່າຊີ້ນະ ເພິ່ນເວົ້າຢູ່ບໍ່? ເຮົາ ແລ້ວເພິ່ນເວົ້າ ແລ້ວເພິ່ນເວົ້າ ບັດຜົວເຈົ້າອອກມື້ໜ້າປ່ຽນແປງ ເພິ່ນຊິປ່ຽນແປງຢູ່ແມ່ນບໍ່? ໂດຍ ໂອ້ ເຈົ້າຕ້ອງອົດເອົາ ແລ້ວບັດທຽມເວົ້າເຮົາ ເຈົ້າໄປສອງເທື່ອແລ້ວ ເຮົາເມືອນັ້ນບໍ່ລອດ. ໂອ້ ຈະແບບວ່າໜີຈາກລາວນີ້ສອງເທື່ອແລ້ວ. ໂດຍ ແຕ່ວ່າຍັງບໍ່ລອດລາວຄືເກົ່າຊີ້ເນາະ. ໂດຍ ເຈົ້າບໍ່ໄດ້ບອກເພິ່ນມາກ່ອນບໍ່? ເພິ່ນທັກເອງເລີຍບໍ່? ໂດຍ ສະແດງວ່າເກັ່ງເດ້ ສະໝໍທຽມເພິ່ນນີ້ເນາະ. ໂດຍ ເຮົາບໍ່ໄດ້ບອກຫຍັງ ເຮົາເບິ່ງແຕ່ວາສະໜາເຮົານີ້ ແຕ່ວ່າລາວ ແຕ່ເພິ່ນຖາມເອງເລີຍເນາະ. ໂດຍ ໂອ້ ແຕ່ກໍແມ່ນອີ່ຫຼີບໍ່? ແມ່ນ ສອງເທື່ອເລີຍບໍ່ ເຈົ້າໄປປະລາວນີ້? ສອງເທື່ອ ເທື່ອໜຶ່ງນັ້ນເຮົາມາ ເຮົາຖ້າລົດສອງແຖວນັ້ນກັບລູກເຮົາສີ່ຄົນ ໄປໝົດເລີຍ. ຕອນນັ້ນວ່າໄປເບິດເລີຍ? ໂດຍ ເຮົາຂຶ້ນລົດສອງແຖວ. ຫວຽດເຫັນເຮົາໄຫ້ກໍຫວຽດໃຫ້ເຮົາເງິນ 50 ພັນ ໃຫ້ລູກເຮົາ. ເຫັນເຮົາໄຫ້ໃນລົດສອງແຖວນະ. ແລ້ວກໍມາຄືເກົ່າຕອນນັ້ນກໍເນາະ. ໂດຍ ຈົນຮອບທີສອງນີ້ກໍໄປອີກ. ໂດຍ ຮອບທີສອງນີ້ກໍເຈີບ່າວສຽງ. ຄັນບໍ່ໄດ້ເຈີບ່າວສຽງ ເຮົາຍັງທຸກຄືເກົ່າ. ໂອ້ຍ ພີ່ນ້ອງເອີຍເນາະ ເອົາ ໃຫ້ບິດໃຫ້ວ່າງເດີນ້ອງເດີ ບາດນີ້ເນາະ. ໂດຍ ຂໍໃຫ້ມີແຕ່ສິ່ງດີໆແດ່ກັນ ເຮືອນຊານກະບໍ່ໄດ້ຮຸດບໍ່ໄດ້ຮົ່ວຕິເນາະ ກາງຄ່ຳກາງຄືນນອນສະບາຍຢູ່ເນາະ. ໂດຍ ເອົາ ສູ້ໆ ນ້ອງ ດຽວຊິເຂົ້າມາຢ້ຽມມາຢາມໃໝ່ ຍັງພະຍາຍາມຕິດຕໍ່ຊ່າງເພິ່ນໃຫ້ຢູ່ເດີ. ໂດຍ. ນ້ຳນະ ພີ່ນ້ອງເອີຍເນາະ ອົດຫາບນ້ຳອາບກ່ອນແຫຼະ ພີ່ນ້ອງເອີຍເນາະ. ໂດຍ. ດຽວໃຫ້ເພິ່ນໃສ່ນ້ຳປະປາໃຫ້. ໂດຍ. ແຕ່ວ່າເມື່ອມີນ້ຳປະປາແລ້ວ ເຈົ້າກໍຕ້ອງມີພາລະໜ້ອຍໜຶ່ງແລ້ວບາດນີ້ ຕ້ອງໄດ້ໃຊ້ເງິນຄ່ານ້ຳປະປາເນາະ ແຕ່ລະເດືອນ. ໂດຍ. ແຕ່ກໍມັນກໍບໍ່ແພງດອກ ເດືອນລະ 40-50 ນີ້ກໍຊິຈ່າຍໄດ້ຢູ່ຕິ ເຈົ້າກໍພໍມີຢູ່ມັ້ງເນາະ. ໂດຍ. ຫາຮັບຈ້າງຂາຍໜໍ່ມົງໜໍ່ໄມ້. ສອງເທື່ອ ເສຍຄ່າໄຟແດ່ ເສຍຄ່ານ້ຳ ເສຍຄ່າໄຟຊ່ອຍເພິ່ນແດ່ເນາະ. ໂດຍ. ເອົາ ບໍ່ເປັນຫຍັງ ພີ່ນ້ອງເອີຍເນາະ ກໍເພື່ອຄວາມສະດວກສະບາຍຫັ້ນແຫຼະນ້ອງເອີຍ. ໂດຍ. ເດີ ຈະໄປຄິດວ່າມັນເປັນພາລະ ບໍ່ມີປັນຍາໃຊ້ຈ່າຍ ບໍ່ຄິດກະຢ່າໂຕນັ້ນເນາະ. ໂດຍ. ເມື່ອມັນມີແລ້ວ ເຮົາກໍຕ້ອງຫາວິທີເຮັດ ຫາເງິນຫາຄຳຈ່າຍເນາະ ເພື່ອລູກເຮົາອາບນ້ຳສະບາຍ ບໍ່ຕ້ອງໄປໂຍມ ບໍ່ຕ້ອງໄປຫາບຢູ່ຫ້ວຍຢູ່ຮ່ອງເດີ. ໂດຍ. ເນາະ ໄປຊັ້ນ ເມືອຢ້ານລູກໄຫ້ ພີ່ນ້ອງເອີຍ ແລ່ນໄປແລ່ນມາລາວກໍໄດ້ເນາະ. ໂດຍ. ເອົ້າ ພີ່ນ້ອງເອີຍ ມື້ນີ້ທາງບ່າວຈັນກະມາເບິ່ງການເຮັດວຽກຂອງນ້ອງອອນເພິ່ນເນາະ ກະລາວບອກວ່ານາງທຽມ ລາວໄປເບິ່ງມຸດເບິ່ງໝໍ ພີ່ນ້ອງເອີຍ ນ້ອງເພິ່ນວ່າ ເມື່ອຜົວກັບມານີ້ກະຄືຊິປ່ຽນແປງວ່າຊັ້ນເນາະ ຄືຊິດີກວ່າເກົ່າ ແລ້ວກະໃຫ້ໄປແນະນຳນ້ອງເພິ່ນໄປຕັດເນາະ ຕັດ ເຮັດພິທີຕັດອີ່ຫຍັງທຸກຢ່າງ ເພື່ອໃຫ້ດີໄປໜ້າວ່າຊັ້ນຊະ ພີ່ນ້ອງເອີຍເນາະ. ອ້າວ ໂອເຄ ພີ່ນ້ອງເອີຍ ມື້ນີ້ກະມາຖ່າຍມາທຳມາຫານ້ອງສອນນ້ອງອອນເພິ່ນ ພີ່ນ້ອງເອີຍ ກະຍິນດີ ແລະ ດີໃຈທີ່ວ່າກຳລັງຊິມີນ້ຳເນາະ ນ້ຳໃຊ້. ໂອ້ຍ ໄປຊະເນາະ ພີ່ນ້ອງ ສຳລັບຄລິບນີ້ທາງບ່າວຈັນຂໍໂຕລາກ່ອນເນາະ ເຈີກັນໃໝ່ອີກຄລິບໜ້າແລ້ວກັນເນາະ ຄລິບນີ້ລາກ່ອນແລ້ວ ພີ່ນ້ອງເອີຍເນາະ. ໄປປະນ້ອງອອນເດີ. ໂດຍ. ອັນຕົ້ມໃຫ້ລູກໃຫ້ເຕົ້າກິນນະບໍ່ ອັນວ່າ ອັນນັ້ນນະ ເຮົາຂອບໃຈກ່ອນ. ໂດຍ. ຂອບໃຈບ່າວຈັນເດີ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ບ່າວຈັນໄປໃສມາໃສໃຫ້ລອດປອດໄພ ຂໍໃຫ້ບ່າວຈັນໄປໃສມາໃສກໍມີຄົນຮັກຄົນແພງ ທັງໝົດ ໂດຍ ຄອບຄົວບ່າວຈັນ ຂໍໃຫ້ເທວະດາຮັກແພງ ທັງໝົດ FC ຂໍໃຫ້ເທວະດາຮັກແພງຄືກັນ ສາທຸ. ໂດຍເນາະ ສາທຸ ໂດຍ ພີ່ນ້ອງເອີຍເນາະ ກະໂອເຄ ຂອບໃຈເດີເນາະ. ໄປ ພີ່ນ້ອງເອີຍເນາະ ເມືອເບິ່ງລູກຊະ ລູກໄຫ້ແລ້ວ. ໂອ້ຍ ແລ່ນໄປແລ່ນມາຢູ່ ພີ່ນ້ອງເອີຍ ທາງນັ້ນກໍໄດ້. ເອົາເນາະ ລູກໄຫ້ແລ້ວ ສຽງແວ່ວໆຢູ່. ໂອ້ຍ ລຳບາກແລ້ວ ພີ່ນ້ອງເອີຍ ແລ່ນພຸ້ນແລ່ນພີ້ ນ້ອງເພິ່ນກໍໄດ້. ເອົານົມໃຫ້ເພິ່ນກິນ. ໄປ ພີ່ນ້ອງ ລາກ່ອນເນາະ. ກະແມ່ລູກສີ່ລ້ຽງດ່ຽວ.